ມັນເຖິງຢູ່ດອກສ່ຳນັ້ນນະ. ໂອ້ ຕິດ ມາບາດນີ້ນະ ເຮືອນກໍຊິແລ້ວລະ ໝາກເລັ່ນຈົນໃຫຍ່. ໄປຊື້ເພິ່ນນີ້ກໍ ໂດຍ ກາບສະບາຍດີເດີພີ່ນ້ອງເດີ ສະບາຍດີຍາມແລງພີ່ນ້ອງ. ມື້ນີ້ບ່າວເກັ່ງກໍມາເປີດຄລິບຢູ່ທີ່ທາງດິນຈັດສັນຕາມໃຈພີ່ນ້ອງ ທາງເຮືອນລຸງພາມີພີ້ແຫຼະ. ພໍດີພາກັນມາແຕ່ທາງເຮືອນເອື້ອຍແຫຼມພຸ້ນແຫຼະ ພາກັນໄປເຮັດຕຽງຊ່ອຍເພິ່ນ ແຕ່ວ່າບໍ່ແລ້ວຊ້ຳ ທັນໄດ້ປູ ຫາກໍຂຶ້ນຫ້າງແລ້ວ. ໄມ້ເພິ່ນມາຄ່ຳໂພດ ກໍເລີຍເຮັດບໍ່ແລ້ວ ມີແຕ່ປະໃຫ້ເພິ່ນເຮັດຕໍ່ເລີຍ. ມາທາງພີ້ກໍພາກັນແວ່ມາເອົາໝາກເລັ່ນພີ່ນ້ອງ ເອົາໝາກເລັ່ນມາເຮັດກິນ. ນ້ອງລາຕີເພິ່ນຢູ່ໃນພຸ້ນແຫຼະ ກໍຊິແມ່ນເພິ່ນໄປຫົດຜັກຫົດຫຍັງໃຫ້ລຸງພຸ້ນແຫຼະ ທາງສວນຜັກເພິ່ນ. ໄປ ເຂົ້າໄປໃຫ້ເບິ່ງທາງໃນພີ່ນ້ອງ ໄປຫາເກັບໝາກເລັ່ນເມືອເຮັດແຈ່ວເຮັດຫຍັງກ່ອນ. ໝາກເລັ່ນງາມໆ ພີ່ນ້ອງເອີຍ ເກີດຕາມທຳມະຊາດ ເກີດເອງ ຕາມເຮົາກິນແລ້ວເຮົາລ້າງຖ້ວຍລ້າງຫຍັງແລ້ວ ມັນເຜືອດໄປແລ້ວມັນເກີດເອງມາ. ໂອ້ ໝາກເລັ່ນ ເພິ່ນເອີ້ນວ່າໝາກຫຍັງອັນນີ້? ເກີດຂຶ້ນເອງບໍ່? ໝາກຜັກ ບໍ່ ເຮົາເອົາມາອ້ອມໃສ່ໄກ່ແຫຼະ ເຮົາຖິ້ມນະແຖວນີ້ແຕ່ເກົ່າ. ໝາກຜັກ ແມ່ນບໍ່? ໃຫຍ່ເຕີບ ໝາກໃຫຍ່ແລ້ວ. ພີ້ກໍມີ ພີ້ໆ ສອງໝາກໃຫຍ່ແລ້ວນີ້ ສອງໜ່ວຍພຸ້ນເນາະ ພໍດີ ໜຶ່ງ ໄດ້ໜ່ວຍນີ້ ໃຄແຕ່ວ່າມັນກໍຢູ່ຂ້າງນີ້ກໍບໍ່ເປັນຫຍັງດອກ ມັນຢູ່ຂ້າງເຮົາ. ນີ້ເກີດ ໂຕນີ້ກໍມີໄດ໋ນີ້ ໝາກເລັ່ນກັບພີ່ນ້ອງສອດໄປນອກພຸ້ນແຫຼະ ກຳລັງເກີດ ມາເກັບເອົາ. ໂດຍ ສະບາຍດີເດີພີ່ນ້ອງ ສະບາຍດີຍາມແລງ ພາກັນມາເກັບໝາກເລັ່ນ ພໍໄດ້ກິນພີ່ນ້ອງ ຢູ່ທາງດິນອ້າຍເພິ່ນກໍເພາະວ່າມີນ້ຳເນາະ ແລ້ວກໍພໍໄດ້ກິນນີ້ແຫຼະ ເຮົາປູກຫຍັງກັບພີ່ນ້ອງ ເພາະວ່າທາງພຸ້ນນະ ຄືຮູ້ຫັ້ນແຫຼະ ໃຊ້ນ້ຳຫຼາຍພີ່ນ້ອງ. ນີ້ເດ້ ສັງເກດແນວຫົດເນາະ ແນວຫົດຜັກ ສັງເກດເບິ່ງໃບພີ່ນ້ອງ ມັນຊິຂຽວ ເພາະວ່າມັນໃກ້ນ້ຳ. ແມ່ນ ພວກໝາກເລັ່ນກໍໄດ້ ກໍງາມພີ່ນ້ອງ ພໍໄດ້ກິນ ເວລາເຮົາແວ່ມາເອົາເມືອກິນກໍໄດ້ ຫຼາຍພີ່ນ້ອງ. ພາກພຸ້ນກໍມີ ສ່ຳຊິກິນ ຢູ່ພີ້ກໍມີ ແຕ່ມັນຊິເປັນຕົ້ນໄມ້ນີ້ແຫຼະ ປູກໄວ້ ເຮົາ ກໍໝາກເລັ່ນ ຕ້ອງປູກໄວ້ ແຖມອັນນີ້ຫຍັບເຂົ້າມານີ້ໜ້ອຍໜຶ່ງພີ່ນ້ອງ ເພາະວ່າຖ້າປູກອອກໄປພຸ້ນແລ້ວມັນຊິຖືກກັບຮົ້ວເພິ່ນ ໃກ້ດິນເພິ່ນເນາະ. ໝາກເລັ່ນທາງນີ້ກໍໄດ້ ດຽວຊິມາເກັບໝາກເລັ່ນກ່ອນ. ທາງນອກເພິ່ນກໍສຸກຄັກເນາະ. ມາສ່ວນຫຼາຍຊິບໍ່ໄດ້ສູ່ຖ່າຍບັນຍາກາດທາງນີ້ໃຫ້ເບິ່ງພີ່ນ້ອງດົນໆ ເພາະວ່າເພິ່ນເປີດເພງທາງນີ້ນະ ຢູ່ນຳໝູ່ຫຼາຍຄົນ. ແມ່ນ ກໍຊິໄດ້ຍິນສຽງເພງແດ່ໜ້ອຍໜຶ່ງ ເພິ່ນມາຫຼິ້ນມາທ່ຽວ ມັນກໍຍາກພີ່ນ້ອງ. ສະບາຍນ້ຳໃນເນາະ ປູກຫຍັງກໍງາມພີ່ນ້ອງ ຄືເຫັນນີ້ແຫຼະ ໝາກເລັ່ນນີ້ ປ້າ ຄັກອີ່ຫຼີ ເປັນຕົ້ນແບບນີ້ແຫຼະ. ແຕ່ເກົ່ານະຊິເປັນລ້າງຖ້ວຍລ້າງບ່ວງຢູ່ນີ້. ແມ່ນ ເວລາອັນຊ່ວງອັນ ມາ ມັນຢູ່ທຳອິດ. ແມ່ນ ເຮົາກໍຍັງບໍ່ທັນໄດ້ມີບ່ອນອັນນີ້ ອັນນີ້ກໍຍັງບໍ່ທັນແລ້ວປານໃດພີ່ນ້ອງ ຍັງບໍ່ທັນແລ້ວເນາະ ກໍຊິຮົກແດ່ ພາກັນຂົນໄປຖິ້ມຢູ່ກັບອ້າຍເກັ່ງ ຂີ້ເຫຍື້ອຫຍັງຫັ້ນແຫຼະ ໄປຂົນໄປຈູດຢູ່ທາງນອກເນາະ ເພາະວ່າຢູ່ນີ້ມັນຊິບໍ່ມີຫວ່າງຖິ້ມ ແລ້ວກໍບໍ່ມີຫວ່າງຈູດພີ່ນ້ອງ ຈູດໄດ້ບໍ່ຫຼາຍ ກໍເລີຍວ່າພາກັນຂົນໄປພຸ້ນ. ມາກັນຕັ້ງແຕ່ເຮືອນທັນໄດ້ມີທາງນີ້ພີ່ນ້ອງ ມາມື້ນີ້ມີແລ້ວ ຕະກີ້ອາບນ້ຳກໍທາງນີ້ແຫຼະ ເພາະວ່າມັນທັນໄດ້ມີໃຜມາຢູ່ ມາຢູ່ສອງຄົນແຕ່ເກົ່າ ດິນເພິ່ນເປົ່າວ່າງ ທັນໄດ້ມີເຮົາລັກຮົ້ວລັກຫຍັງ ມາບາດນີ້ນະ ເຮືອນກໍຊິແລ້ວລະ ໝາກເລັ່ນຈົນໃຫຍ່ ໄປຊື້ເພິ່ນນີ້ກໍຫຼາຍເຕີບເດ້ນີ້ ມີແຕ່ໝາກງາມໆໄດ໋ ແມ່ນ ໃຫຍ່ໆງາມໆ ແຕ່ມັນສຸກບໍ່ພ້ອມກັນ ເຮົາກໍເອົາຕົວສຸກກ່ອນ ຂະໜາດເກັບກິນຢູ່ເດ້ນີ້ ໝາກຕົ້ນໜຶ່ງນະ 2-3 ໂລ ມັນບໍ່ກວ່າ. ນີ້ ຕົວນີ້ກໍຂຶ້ນຢູ່ເທິງ ເອົາມາປູກກໍໄດ້ ມັນກໍງາມ ເຮົາປູກເອົາ. ທາງນີ້ກໍມີ ມັນກຳລັງສຸກ ທາງນີ້ກໍໄດ້ ໝາກເລັ່ນ ໝາກເຜັດກໍກຳລັງເກີດດອກ. ມີນ້ຳມີຫຍັງແລ້ວມັນກໍຊິຊຸ່ມແດ່. ອັນນີ້ເປັນຕົ້ນໝາກເຜັດພີ່ນ້ອງ ຕົ້ນໝາກເຜັດແດງຫັ້ນແຫຼະ ແຕ່ວ່າຕົວນັ້ນນະຊິເປັນຕົ້ນໝາກມ່ວງທາງນອກ ເຮົາກໍປູກໄວ້ ເຮົາຕ້ອງເບິ່ງກັບດິນເຮົາເນາະວ່າ ໝາກມ່ວງ ມັນຊິສ່ຳໃດ. ພໍດີ ພໍດີກັບພື້ນທີ່ພີ່ນ້ອງ. ອັນນີ້ກໍກວ້າງ ພໍໄດ້ປູກເນາະ. ແມ່ນ. ປູກເຄື່ອງ ປູກເຄື່ອງຂອງຝັງພີ່ນ້ອງ ພໍໄດ້ກິນຢູ່. ເຮົາກໍຍັງບໍ່ຮູ້ແນວຊິໃສ່ ເກັບເອົາ. ທາງອ້າຍເພິ່ນກໍເມືອ ກໍບອກໃຫ້ມາເອົາ ເຮັດແຈ່ວ. ແມ່ນ ພໍໄດ້ກິນພີ່ນ້ອງ ກໍເລີຍວ່າບໍ່ໄດ້ປູກປານໃດຢູ່ເຮືອນກໍໄດ້. ເຮົາກໍຊ່ວງນີ້ອາກາດຮ້ອນແດ່ ຕ້ອງໄດ້ໃຊ້ນ້ຳຫຼາຍ. ນ້ຳກໍແພງ ນ້ຳມັນກໍແພງແລ້ວຊ່ວງນີ້. ໃຜກໍຂຽນລົງແຕ່ເລື່ອງນ້ຳມັນພີ່ນ້ອງເອີຍ. ນ້ຳມັນກໍແພງ. ແມ່ນ. ຫຼາຍເຕີບ. ໝາກຜັກນີ້ເນາະ ງາມເລີຍ. ເປັນຫຼາຍເດ້ ຫາກທັນໃຫຍ່. ໂອ້ ສອງສາມໜ່ວຍພີ່ນ້ອງ ກວ່າເດ້ນີ້ ກຳລັງເກີດ. ເຮົາຢ້ານມັນບໍ່ຕິດແບບນີ້ ເຮົາຊິຕິດບໍ່? ໃສ? ນີ້ ນີ້ຢູ່ ຕິດ ຕິດໃຫຍ່ລະ. ຖ້າ ນີ້ກໍມີ ແບບເປັນອອກມານ້ອຍໆຫັ້ນ ມີສິດບໍ່ຕິດ ແບບໃບທັນໄດ້ຫຼົ່ນ. ປູກເຮົາກໍບໍ່ໄດ້ຄ່ອຍໄດ້ທຳໄຮ່ດອກພີ່ນ້ອງ ເພາະວ່າມີວຽກເນາະ ປູກໄວ້ແລ້ວກໍແບບນີ້ແຫຼະ ມີແຕ່ຍາມແລ້ງແລ້ວກໍມາຫົດ. ຖ້າຊິເຝົ້າພັດບໍ່ໄດ້ເດ້ເນາະ ຕ້ອງເຮັດຢ່າງອື່ນນຳ. ປູກໄວ້ມັນກໍງາມ ຖ້າດິນເຮົາງາມກະ ດຽວຊິເອົານີ້ ຫຼືວ່າເປີດນ້ຳຢູ່ຫັ້ນບໍ? ເປີດຢູ່ພີ້. ແມ່ນ. ດຽວເຮົາຊິຖືໄປນີ້ໄປຖ້າເດີ. ຫົດຜັກ. ມາຫົດຜັກພີ່ນ້ອງ ຜັກກໍງາມໆ. ບໍ່ ສ່ຳນັ້ນກໍໄດ້ລະ ມັນເຖິງຢູ່ດອກສ່ຳນັ້ນນະ. ໂອ້ ສິດທັງສົ້ນ ຄັກບໍ່ ຄາຍກວ່າເຮົາຫິ້ວໄປເທື່ອລະບວຍອີກດອກ. ສະບາຍແລ້ວເດ ເພາະວ່າຊ່ວງຍາມແລ້ງນີ້ເຮົາຕ້ອງຫົດຫຼາຍໆ ແຕ່ຖ້າວ່າຍາມແດດແລ້ວມັນຊິຫ່ຽວເນາະ ແຕ່ວ່າອັນນີ້ມັນກໍຄ່ຳແລ້ວ. ອັນນີ້ເປັນໝາກຖົ່ວ ເຂົາເອີ້ນວ່າຖົ່ວພຸ່ມບໍ? ແມ່ນ. ຖົ່ວພຸ່ມເນາະ. ຖົ່ວພຸ່ມລະບໍ່ໄດ້ມີເຄືອ ຕັ້ງເປັນຕົ້ນ ເອົາມາທັງຕົ້ນນີ້ເດີ ມັນບໍ່ມີນ້ຳ. ແບບຫົດເບິດເທິງຜັກເທິງຫຍ້າເລີຍ. ເປັນຕົ້ນໝາກມີ້ພີ່ນ້ອງ ອັນນີ້ ແລ້ວກໍມີຜັກເສີມ ອັນນີ້ກໍອີກ ຜັກແຈເຂົາກໍມີ ກໍຫົດນຳເນາະ. ມີຫົວຂ່າ ເຮົາກໍປູກໃໝ່ ມັນເລີຍຍັງບໍ່ທັນງາມປານໃດ. ຫົດແບບໄວໆເນາະ. ແມ່ນ. ສຳບາຍແຮງ. ມັນບໍ່ໄດ້ຍາກຫິ້ວເດ້. ເບິ່ງເອົານ້ຳພໍຊື້ນີ້ແຫຼະ ກໍສະບາຍແນ່. ພໍປູກຢູ່ເນາະ ມັນຫຍັງກໍໄດ້. ພຸ້ນ ຍ່າງໄປທາງພຸ້ນ ເອົາເວັ້ນໄປທາງເກົ່າ ເຖິງຢູ່ດອກ ເດໄປທາງແຈພຸ້ນ ມັນເຖິງຢູ່ ແຕ່ເຈົ້າແນມບໍ່ເຫັນຊື່ໆ ມັນເຖິງຢູ່ ຊີ້ໃສ່ໂລດ. ຫົດຜັກພີ່ນ້ອງ ແລ້ວລະ. ໂອ້ ນ້ຳກໍແຮງໆ ໃສ່ບົວ ຫົວຂອງບົວເຮົາເອົາມາໃສ່ ຫັນອອກຈາກບົວຫົດນ້ຳ ມາໃສ່ໂຕນີ້ມັນຈັ່ງບໍ່ໄດ້ຫິ້ວ ສີດເລີຍ. ຊິເປັນສວນຄົວນ້ອຍພີ່ນ້ອງ ພໍໄດ້ໃສ່ຕົ້ມໃສ່ແກງ. ຜັກບົ້ງກໍງາມໆ ຂຶ້ນຂຽວ. ຊິມາເອົາ ມາຫັນເອົາຫົວມັນ. ຜັກ ໄປວຽກພີ່ນ້ອງ ໄປວຽກ ແລ້ວກໍພໍດີແວ່ມາພີ້ ແລ້ວກໍພໍດີຫົດໃຫ້. ໄດ້ຢູ່ບໍ່ນີ້? ຄິດວ່າຄົນລະອັນຊະດອກ. ໄດ້ຢູ່. ໄດ້ຂີ້ຫູດ. ເຮົາກໍບໍ່ໄດ້ໃສ່ຝຸ່ນອີ່ຫຍັງຫຼາຍດອກ ມີແຕ່ຝຸ່ນຂີ້ງົວ. ເກີດດອກແລ້ວເນາະ ໝາກກະທັນ. ແມ່ນ. ງາມພີ່ນ້ອງ ໝາກເລັ່ນກະຕຳໝາກຫຸ່ງຫຍັງນີ້ ເຮົາກໍຕ້ອງໄດ້ໃສ່ດຸເນາະ. ສຸກແລ້ວເດ້ພີ່ນ້ອງ ໝາກເລັ່ນທາງນີ້ກໍໄດ້. ອັນນີ້ຊິເປັນຜັກອີ່ຕູ່ພີ່ນ້ອງ ຜັກອີ່ຕູ່ບ້ານເຮົາ ດອກແລ້ວເດ້. ຖ້າວ່າ ໃສ່ແກງເນາະ ຫຼືວ່າມັນຫາວແລ້ວຫັ້ນນະ ເຮົາເອົາໂຕມັນຫາວນີ້ໄວ້ ແມ່ນ ໄວ້ຫວ່ານ ໃຫ້ຫວ່ານ. ແມ່ນ ມັນກໍງາມບັດນີ້. ມັກແກງໃສ່ໜໍ່ໄມ້ໄດ໋. ແຊບເລີຍ. ດອກ ຖ້າເຮົາບໍ່ມີຜັກຂະແຍງນະ ແບບດອກແບບຫຍັງມັນນີ້ ເຮົາໃສ່ແກງໜໍ່ໄມ້ນະ ຄັກໆ. ທຳມະຊາດ ທຳມະຊາດ. ໝາກເລັ່ນກະເຫຼືອງແລ້ວທາງນັ້ນ ໝາກເລັ່ນ ອອກສີສົ້ມໆ ສຸກລະ. ຄັນດິນມັນກະຊິແໜ້ນພີ່ນ້ອງ ຖ້າວ່າມັນບໍ່ງາມເຮົາກະຈີບເອົາ ແຕ່ວ່າອັນນີ້ມັນງາມຢູ່ ຫຍ້າກະຂຶ້ນເດ້. ມັນຈະໃຫ້ມັນງາມກະມີແຕ່ພວນດິນແຫຼະ ແມ່ນ ຕົ້ນໄມ້ ເອົາໄມ້ຈີ້ມໆດິນກະໄດ້. ຜັກແພວນີ້ຊິຕິດງ່າຍ ຢູ່ເຮືອນ ຜັກແພວອັນນີ້ ເອົາມາແຕ່ເຮືອນປ້າແຫຼມ ງາມເນາະ. ແມ່ນ ນີ້ ປູກໄວ້ ພໍໄດ້ກິນ. ມັນຈະໄປຫົດຂ້າງໝ່ອງນັ້ນ ຜັກບົ້ງກໍຈົນເປັນພຸ່ມ ອັນນີ້ກໍໄດ້ ແມ່ນ ງາມໆ. ໂອ້ ຜັກບົ້ງເປັນພຸ່ມເລີຍ ຂຽວໆ. ໂອ້ ຕົ້ນໝາກຫຸ່ງກຳລັງໃຫຍ່. ເອົາໄປຫົດທາງໃດບັດນີ້? ທາງນອກ ຫົດຕົ້ນໄມ້ທາງໜ້າທາງ. ລະວັງທໍ່ພັບເດີ ແນມເບິ່ງກ່ອນ ແນມເບິ່ງທໍ່ກ່ອນ ຢ້ານທໍ່ພັບ. ມາ ຕົ້ນໄມ້ປູກໄວ້ເຮັດຮົ່ມ ຕົ້ນໝາກມ່ວງ ເພາະວ່າມັນບໍ່ມີຕົ້ນໄມ້ເລີຍ. ແປັບໜຶ່ງເດີ ໄດ້ລະ. ຖ້າໄດ້ໄປ ຈັກເພິ່ນເອີ້ນຕົ້ນຫຍັງເນາະ? ຈັກເພິ່ນຊິປູກຫຼາຍແບບໄວ້ເຮັດຮົ່ມຫຍັງ. ຕົ້ນມາຈາກຕ່າງປະເທດ ເຮົາກໍເຫັນຫຼາຍ ຄ້າຍຄືແບບເກີດໃນຕົ້ນໂພຕົ້ນໄຮນະ. ໄດ້ຫົດທາງນັ້ນ ພາກັນຈອດລົດໄວ້ຢູ່ນອກພຸ້ນແຫຼະ ຍ່າງເຂົ້າມາເກັບໝາກເລັ່ນແລ້ວກໍຫົດຜັກເລີຍ. ຂອງເຫຼັ້ນກໍນຳຫົດ ຫົດໃນຕົ້ນໝາກນ້ຳນະ. ລົດບໍ່ໄດ້ພັບ. ຕົ້ນໝາກໄຂ່ ອັນນີ້ກໍໄດ້ ແມ່ນບໍ່ຕົ້ນໝາກໄຂ່? ຈັກ ກໍຄືແມ່ນ ແມ່ນ ຄືຕົ້ນໝາກໄຂ່ເນາະ. ໝາກນ້ຳກໍໃກ້ແລ້ວ ກໍຊິໄດ້ແກງແລ້ວ. ແມ່ນ ໂອ້ ດຽວໃຫຍ່ໄດ້ແກງໃສ່ໄກ່ໃສ່ໝູ. ໝາກໃຫຍ່ນະ ອັນນີ້ກໍໄດ້. ກຳລັງເປັນ ລາມມາເລື້ອຍໆຕາມຮົ້ວ ມັນກຳລັງງາມ. ຫົກເຈັດໝາກແລ້ວພີ່ນ້ອງ ເລີ່ມໃຫຍ່ແລ້ວ. ໝາກໜຶ່ງນີ້ກໍ ໂອ້ຍ ສ່ຳຊິແກງ ບາດມັນໃຫຍ່ຈັກໜ້ອຍ. ມີຢູ່ນີ້ ຫຼາຍໜ່ວຍຢູ່ ຕົວນ້ອຍ ແຕ່ຢ້ານມັນບໍ່ງາມ. ພີ້ໆ ຕົວແບບມັນບໍ່ຕິດ ມັນຊິເປັນແບບ ມັນເຫຼືອງບໍ່? ແມ່ນ ມັນເຫຼືອງເຂົາເລີຍ. ມັນໃຫຍ່ວິດແລ້ວມັນກໍວິດ. ຍອດມັນກໍກິນໄດ້ບໍ່? ຄືວ່າກິນໄດ້ຢູ່. ຍອດມັນບໍ່? ເອົາໄປ ແມ່ນ ກໍໄດ້ຢູ່ບໍ່ຈັກ ແຕ່ວ່າເຮົາຕ້ອງ ເພິ່ນເອົາໄປແກງ ມັນຢາກຊາ. ລອກກາບອອກ. ຍາມແລງພີ່ນ້ອງ ບັນຍາກາດຍາມແລງ ແວະມາເອົາໝາກເລັ່ນ ແລ້ວກະຫົດໃຫ້ເລີຍ ເພາະວ່າເພື່ອຢ້ານເພິ່ນມາຄ່ຳ. ກະບໍ່ມີຫຍັງແລ້ວພີ່ນ້ອງ ບັດນີ້ກະມີແຕ່ເຮົາກະອັດປະຕູໄວ້ຫັ້ນນະ. ແມ່ນ ອັດປະຕູອີ່ຫຍັງໄວ້ ແລ້ວກະແລ້ວ. ເຮືອນຂອງກໍບໍ່ຫຼາຍປານໃດ. ໃຜກໍມາຢູ່ພີ່ນ້ອງແຖວນີ້ ໂອ້ຍ ບ່ອນເຈົ້າຂອງດິນກໍມີຜູ້ເຝົ້າ ໃຜເຂົ້າມານະເພິ່ນຮູ້ເບິດ. ແມ່ນ ເພິ່ນ ຊິລັດກ່ອນ ເພິ່ນຍາມຢູ່ ຄົນທົ່ວທີບເຂົ້າມານີ້ເພິ່ນກໍລັດ ເພິ່ນຖາມມັນ ຢ້ານເຄື່ອງຂອງເສຍ. ຄົນກໍເລີ່ມມາຢູ່ຫຼາຍແຫຼະ. ແນມໄປມີແຕ່ຕູບ ມີແຕ່ເຮືອນ. ອອກມາທາງນອກກ່ອນບາດນີ້. ໂອ້ ທາງເສັ້ນນະ ເພິ່ນກອງຫີນໄວ້. ອັນນີ້ຕຽມຊິເຮັດທາງແລ້ວເດ້. ເພິ່ນເອົາດິນມາຖອກຮຽບຮ້ອຍແລ້ວ. ແຕ່ຫີນພູຫີນບົດ. ໂອ້ ມີຄົນຢູ່ຫຼາຍແລ້ວທາງນັ້ນກະ ເພິ່ນຢູ່ເບິດແລ້ວເດ້ພີ່ນ້ອງ ຜູ້ທາງຫຼັງສີຂາວໆພຸ້ນ ທາງເຮືອນເພິ່ນ. ທາງກໍໄດ້ ທາງ ຖ້າເປັນຍາມຝົນກໍຊິຢາກຍາກໆແດ່ ເພາະວ່າມັນທັນໄດ້ແຈບ ກັບເພິ່ນທັນໄດ້ປູ ຍັງມີແຕ່ດິນໜຽວດິນຫຍັງຢູ່ ມັນກໍຊິຢາກພະລາດ. ຖ້າຍາມແລ້ງຄືແນວນີ້ກໍສະດວກສະບາຍພີ່ນ້ອງ. ອີກຈັກໜ້ອຍເພິ່ນກໍປູແລ້ວພຸ້ນ ເພິ່ນກອງເຕັມໝົດລະ ຫີນກໍໄດ້. ນ້ອງລາຕີເພິ່ນກັບເຂົ້າໄປຫົດຜັກອີກເທື່ອໜຶ່ງ ລືມຕົ້ນໜຶ່ງ ສອງຕົ້ນ ສາມຕົ້ນແຫຼະ ເປັນຕົ້ນໝາກເລັ່ນຄືກັນ ແຕ່ວ່າມັນຢູ່ທາງສົ້ນພີ້ກໍເລີຍບໍ່ເຫັນ. ເປັນຕົ້ນໝາກກອກພີ່ນ້ອງ ແຕ່ເພິ່ນເອີ້ນໝາກກອກຫຍັງ. ໃບມັນນີ້ເອົາໄວ້ກິນກັບລາບກັບກ້ອຍນີ້ມັນຊິແຊບ. ເພິ່ນລືມຫົດ ລືມເຫັນຢູ່ແຈ. ເອົາມາອີກ ມາອີກຈັກສອງບວຍ. ໝາກນ້ອຍໆ ບໍ່ແມ່ນໝາກໃຫຍ່. ເອີ ຈັກໝາກກອກຫຍັງ ຮູ້ແຕ່ວ່າໃບມັນກິນໄດ້ພີ່ນ້ອງ. ມັນບໍ່ຄືໝາກກອກທາງບ້ານເຮົາ ກອກທາງບ້ານເຮົາເປັນໝາກກອກໝາກໃຫຍ່ໆ. ລືມສຽບໄຟໄວ້ລະບາດນີ້ ຖອດໄຟກີ້ນີ້. ໂອ້ ບັນຍາກາດເຮືອນຫຼັງຂ້າງໆກັນກະເລີ່ມຊິໂມງແລ້ວ. ຍັງອີກຂຸມໜຶ່ງ ຫົດແລ້ວກໍພາກັນກັບພີ່ນ້ອງບາດນີ້ ພາກັນເມືອກ່ອນເພື່ອເມືອ. ຕາເວັນກໍຕົກດິນແລ້ວບາດນີ້ ຄ່ອຍຄ່ຳລົງແລງ ບໍ່ມີແສງແດດມີຫຍັງ. ພາກັນມາຫາຫົດຜັກ. ສາຍໄຟສາຍຫຍັງເພິ່ນກໍນິ່ງແລ້ວເບິດແຫຼະພີ່ນ້ອງ ມີແຕ່ເຮົາມາຢູ່ແບບມາຊື້ດິນກໍມີແຕ່ຕໍ່ລົງເລີຍ ສະດວກສະບາຍ. ເພິ່ນໃສ່ແສງແຜງໂຊລາເຊວເບິດຄູ່ຕົ້ນເລີຍ ຕິດໄວ້ຄູ່ຕົ້ນເລີຍ ກາງຄືນມາກໍຮຸ່ງເຕັມໝົດເລີຍ. ມັນກະບໍ່ເປັນຕາຢ້ານ ສະດວກສະບາຍ ມີຄູ່ຕົ້ນເລີຍ ທາງໃກ້ໆເຂົ້າມານີ້ກໍມີເລີຍ ແຜງໂຊລາເຊວ ແບບດຽວກັບຄືຢູ່ໃນເຮືອນເລີຍ ໃນເຮືອນຊິມີອັນໜຶ່ງ ມັນກະຮຸ່ງ ຖືວ່າຮຸ່ງແຮງເຕີບ ຄືຢູ່ໃນເຮືອນກໍໄດ້ ແບບດຽວກັນ. ແລ້ວລະພີ່ນ້ອງ ບາດນີ້ມີແຕ່ພາກັນກັບບາດນີ້ ອັດໄວ້ກ່ອນ. ແລ້ວບໍ່? ໄປບາດນີ້ກັບ ມີລົດ ພາກັນກັບເມືອກ່ອນພີ່ນ້ອງ ບາດນີ້ຄ່ຳແລ້ວ ພາກັນມາເອົາໝາກເລັ່ນ ແລ້ວກະຫົດຜັກຫົດຫຍັງເລີຍ. ພໍດີລຸງເພິ່ນໄປວຽກໜ້ອຍໜຶ່ງ ເຮົາກໍມາແວ່ຫົດຜັກ ເຫຼັກ ເຫຼັກເອົາເມືອໄວ້. ໂດຍ ສຳລັບຄລິບນີ້ ບ່າວເກັ່ງກະຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ພາມາຊົມບັນຍາກາດທາງດິນຈັດສັນຍາມແລງພີ່ນ້ອງ ກະເປັນຕາຢູ່ພີ່ນ້ອງ ຄຶກຄື້ນ ມີເຮືອນມີຊານເລີ່ມຫຼາຍຫຼັງຂຶ້ນແລ້ວ. ໂອ້ ຢູ່ສວນພຸ້ນກະມີ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.